ສະບາຍດີ FC ທຸກຄົນເນາະ. ເຮົາຊິມາກິນນ້ຳອຸ່ນກັນຍາມເຊົ້ານີ້ ປະສົມນ້ຳຜຶ້ງ ນ້ຳໝາກນາວ. ຊ່ວງປີໃໝ່ນີ້ກໍ ໂອ້ ສຽງປ່ຽນໄປ. ໄດ້ນ້ຳຜຶ້ງເດືອນ 5 ມານີ້ເນາະ ທາງສ່ຽວຢູ່ທາງຫຼັກຂາວເພິ່ນແບ່ງໃຫ້. ເຮົາກໍຊິມາກິນນ້ຳອຸ່ນແບບນີ້ແຫຼະ ສຽງກໍຍັງປ່ຽນຢູ່ນີ້. ນ້ຳຜຶ້ງລົງໄປ ໂອ້ ແຊບໂລດ. ກິນນ້ຳອຸ່ນ ນ້ຳໝາກນາວ ໃສ່ນ້ຳຜຶ້ງໃຫ້ມັນຊຸ່ມຄໍ. ນ້ຳຜຶ້ງເດືອນ 5 ນີ້ມັນມີສັບພະຄຸນດີເນາະ ແຕ່ວ່າໂອກາດໄດ້ນີ້ ຍັງວ່າຍາກເນາະ. ຂາຍຂວດໜຶ່ງນີ້ເຂົາເຈົ້າຂາຍ 250,000 FC ຖືວ່າ ໂອ້ ແພງເນາະ. ອັນດັບຕົ້ນໆ ເລື່ອງການຂາຍແພງແບບໄຂ່ມົດແດງ. ນີ້ ນ້ຳຜຶ້ງ ນ້ຳຜຶ້ງ ນີ້ເຫັນບໍ່? ຈວດ ຄືເຮົາລົງຕູ້ເຢັນມັນຍັງບໍ່ກ້າມເດ້ນີ້ເດ້ ໃສ່ຊ່ອງຟີດກໍບໍ່ກ້າມເດີ ຄັນຖ້ານ້ຳຜຶ້ງສົດ FC. ຖ້າຂອງປອມນີ້ປະສົມນ້ຳແບບໃດກໍກ້າມເນາະ. ຫຼືວ່າເຂົາເຈົ້າປະສົມນ້ຳຕານ ກ້າມແນ່ນອນເນາະ ແຕ່ວ່າອັນນີ້ບໍ່ກ້າມ. ຊີມມັນກ່ອນໜ້ອຍໜຶ່ງ ປະຢັດໄວ້ຢູ່ນີ້. ໂອ້ຍ ຍອດເລີຍ. ທຸກມື້ເນາະ. ແມ່ລຸກແລ້ວບໍ່? ແມ່ປຸກແມ່ໄວ້ນະ ມາອັນນັ້ນນ້ຳພໍຊົງແລ້ວລະນີ້. ນີ້ເນາະ ໂຕນີ້ກັບເຜິ້ງສົດ ນີ້ເຜິ້ງເດືອນ 5 ສອງຕຸກນີ້ເນາະ ບໍ່ກ້າມນີ້ ເຫັນບໍ່ທຸກຄົນນີ້ ໄຫຼ ໄຫຼເລີຍ. ແຕ່ວ່າໂຕນີ້ ເພິ່ນເອົາມາແຕ່ປາກເຊ ຢາກກ້າມ ເຫັນບໍ່ ເຫັນບໍ່ ກ້າມເນາະ. ໂຕນີ້ກະງ່ວນ ຊິແມ່ນງ່ວນເຜິ້ງຄືກັນເນາະ ແຕ່ວ່າບໍ່ກ້າມ ໂຕນີ້ເປັນງ່ວນມັນເນາະ. ແມ່ນອີ່ຫຍັງວະ ຄືສີເປັນບູເປັນຕຸ່ມວະ? ຫຶ? ເບິ່ງກ່ອນ ມັນແມ່ນຫຍັງກັນແທ້? ໂອ້ ບໍ່ໄດ້ເດ້ ງ່ວນຄັກແນ່ເດ້ນີ້ ໂຕນີ້ຊົງກໍໄດ້ນີ້. ງ່ວນໄດ໋ນີ້ໄດ໋ ງ່ວນເຜິ້ງ. ໂອ້ ຄັກໂລດນີ້. ໂອ້ຍ ສົ້ມໝາກນາວ ພໍໃສ່ມັນຊິກິນໄດ້ບໍ່ເຈົ້າ? ໂອ້ຍ ມັນຊິກິນບໍ່ໄດ້. ແຕ່ກີ້ເຈົ້າເຮັດມັນສົ້ມບີບໝາກນາວໃສ່ເຮົາ. ຊ່ວງຫຼິ້ນປີໃໝ່ມາກັບ ໂອ້ຍ ເຫັນບໍ່ ຕ້ານທານບໍ່ໄຫວ ໄຂ້ຫວັດຫຼິ້ນງານເລີຍເນາະ. ອາກາດປ່ຽນແປງດຸກະເດາະຊ່ວງນີ້. ຮັກສາສຸຂະພາບ FC ທຸກຄົນ. ບີບໝາກນາວໃສ່ໜາກໜຶ່ງ. ໂຕນີ້ນີ້ບໍ່ຮູ້ວ່າມັນແມ່ນຫຍັງ ອັນນີ້ ມັນຄືໝິນແທ້ວະ. ມັນແມ່ນງ່ວນເຜິ້ງຄືກັນບໍ່ໂຕນີ້ເບິ່ງ. ເອົາລະລາຍຄືມັນ. ກໍແມ່ນຄືກັນໄດ໋ນີ້ ມັນຄືກ້າມວະ ຂອງເຈົ້ານີ້ກໍກ້າມ. ປະສົມນ້ຳແນ່ນອນ 100% ໂຕນີ້ນະ. ຄັດອອກໄປເລີຍ ບ່ວງ. ໂອ້ຍ ເອົາໄປລະລາຍ ມັນກໍເປັນຄືເກົ່າ. ໂຕນີ້ບໍ່ກ້າມເນາະ 3 ປີແລ້ວໂຕນີ້ນະ. ເກັບສະສົມມ້ຽນໃນຕູ້ເຢັນ 3 ປີ ແຕ່ວ່າຫາໂຕນີ້ຫາກໍໄດ້ມາໂຕນີ້. ເອົາ ບາຍບາຍ FC ຊົມຄລິບຕໍ່ໄປ.